ສະບາຍດີ. ໄປເອົາກ້າບໍ່? ໂດຍ. ລຳລຽງກ້າເນາະ. ໂອ້ ເກັ່ງອະ ແບ່ງວຽກກັນຄືເກົ່າເນາະ. ສະບາຍດີ ສະບາຍດີເບິດສຸຄົນ. ໂດຍ ນ້ອງສີພະຈັນ ສະບາຍດີ ນ້ອງລຸຍ. ສະບາຍດີ. ພຸ້ນ ນ້ອງສຸຍ. ສະບາຍດີ. ມີຫຍັງອັນນະ ສັກດຸງ? ສັກດຸງນີ້ລະ. ໂອ້ ສັກສອງຄົນ ດຳສາມ. ໂດຍ. ໂອ້ ແລ້ວເບິດແລ້ວເນາະ ໄຮ່ນ້ອຍໆນະ ສີ່ໄຮ່ນ້ອຍນະ ມື້ວານນີ້ເນາະ ຕໍ່ໄຮ່ນີ້. ມື້ນີ້ນະ. ຕຳແຕ່ເຊົ້າ. ຕຳແຕ່ເຊົ້າ. ໂດຍ. ເບິດມື້ເລີຍ. ໂດຍ. ອໍ ໂທ້ ຖ້າແມ່ນມີນ້ຳນີ້ແລ້ວເບິດແລ້ວປານນີ້ເນາະ. ແລ້ວແລ້ວ. ມັນບໍ່ມີນ້ຳເນາະ ຕ້ອງປ້ອນໃສ່ຮູມັນແບບຊີ້ເນາະ. ໂດຍ. ໂອ້ ໂທ້ ພຸ້ນ ພີ່ນ້ອງເອີຍ ສ່ວນອັນນ່າ ທາງພໍ່ນ້ອງກະເຮັດກະຕ໊ອບເນາະ ມື້ນີ້ເນາະ ມຸງຫຼັງຄາ. ເພິ່ນມຸງໄດ້ຄັ້ງໜຶ່ງແລ້ວພີ່ນ້ອງເອີຍເນາະ ແຕ່ວ່າເພິ່ນຍັງບໍ່ທັນໄດ້ໄປເຮັດເຮືອນລົດຢູ່ເນາະ. ໂດຍ. ນ້ອງສຸຍພີ່ນ້ອງເອີຍ ດຳນາເກັ່ງແຕ່ນ້ອຍເນາະ. ໂດຍ. ນີ້ພີ່ນ້ອງເອີຍ ມັນຫ່ຽວເນາະ. ໂດຍ. ຫາກ ອັນນີ້ມັນຍັງ ເວລາຝັງລົງດິນມັນກໍຊຸ່ມຢູ່ພີ່ນ້ອງເອີຍ ມັນກໍທາວຫານ້ຳຢູ່ພີ່ນ້ອງເອີຍ ເຂົ້ານີ້. ຊ່ອຍກັນດີຂະໜາດ ເຮົາລຸມ ພຸ້ນ ພີ່ນ້ອງ ນ້ອງມືດ ເກັ່ງ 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 ຈັ່ງຊີ້ເລີຍ. ມືດດຳເປັນພຸ້ນນະ ພຸ້ນ ພີ່ນ້ອງເອີຍ. ແລ້ວກໍປ້ອນລົງກໍເອົາດິນຖົມເດ້ຫະ. ເປັນ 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 ຄັກແລ້ວພຸ້ນ ໃຫ້ພີ່ນ້ອງເບິ່ງ ນ້ອຍໆນີ້ກະ ຮູ້ຈັກຄວາມພີ່ນ້ອງເອີຍ. ພຸ້ນ ບິອີກໄດ໋ ອັນນີ້ ທຸກໃສ່ ເປັນຢຽບຄູດຸງແລ້ວບັດນີ້ພຸ້ນ. ອ້າວ ໂອເຄ ພີ່ນ້ອງເອີຍເນາະ ເປີດພາບມາກໍຢູ່ບ້ານນ້ອງສີພະຈັນເນາະ ຫຼືວ່າທາງບ້ານພໍ່ລູກຫ້າເນາະ ພີ່ນ້ອງເນາະ. ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບໍ່ຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບໍ່ຫຼ້າຢູ່ ພີ່ນ້ອງເອີຍ. ເອົ້າ ມື້ນີ້ກະເບິ່ງ ພີ່ນ້ອງເອີຍ ຄອບຄົວເພິ່ນກະຂະຫຍັນຄືເກົ່າ ພີ່ນ້ອງເອີຍ ເຮັດໄຮ່ເຮັດນາເນາະ. ຖືວ່າບໍ່ມີນ້ຳຝົນ ພີ່ນ້ອງເອີຍ ດຳນາສັກດຸງເນາະ ຄືເກົ່ານີ້. ສ່ວນນ້ອງອັນນີ້ກະ ພີ່ນ້ອງເອີຍ ນີ້ ອັນນ່າ ໄຊສະໝອນ ສະບາຍດີ. ໄປເອົາກ້າບໍ່? ໂດຍ. ລຳລຽງກ້າເນາະ. ໂອ້ ເກັ່ງອະ ແບ່ງວຽກກັນຄືເກົ່າເນາະ. ສະບາຍດີ ສະບາຍດີເບິດສຸຄົນ. ໂດຍ ນ້ອງສີພະຈັນ ສະບາຍດີ ນ້ອງລຸຍ. ສະບາຍດີ. ພຸ້ນ ນ້ອງສຸຍ. ສະບາຍດີ. ມີຫຍັງອັນນະ ສັກດຸງ? ສັກດຸງນີ້ລະ. ໂອ້ ສັກສອງຄົນ ດຳສາມ. ໂດຍ. ໂອ້ ແລ້ວເບິດແລ້ວເນາະ ໄຮ່ນ້ອຍໆນະ ສີ່ໄຮ່ນ້ອຍນະ ມື້ວານນີ້ເນາະ ຕໍ່ໄຮ່ນີ້. ມື້ນີ້ນະ. ຕຳແຕ່ເຊົ້າ. ຕຳແຕ່ເຊົ້າ. ໂດຍ. ເບິດມື້ເລີຍ. ໂດຍ. ອໍ ໂທ້ ຖ້າແມ່ນມີນ້ຳນີ້ແລ້ວເບິດແລ້ວປານນີ້ເນາະ. ແລ້ວແລ້ວ. ມັນບໍ່ມີນ້ຳເນາະ ຕ້ອງປ້ອນໃສ່ຮູມັນແບບຊີ້ເນາະ. ໂດຍ. ໂອ້ ໂທ້ ພຸ້ນ ພີ່ນ້ອງເອີຍ ສ່ວນອັນນ່າ ທາງພໍ່ນ້ອງກະເຮັດກະຕ໊ອບເນາະ ມື້ນີ້ເນາະ ມຸງຫຼັງຄາ. ເພິ່ນມຸງໄດ້ຄັ້ງໜຶ່ງແລ້ວ ພີ່ນ້ອງເອີຍເນາະ ແຕ່ວ່າເພິ່ນຍັງບໍ່ທັນໄດ້ໄປເຮັດເຮືອນລົດຢູ່ເນາະ. ໂດຍ. ມື້ອື່ນບໍ່? ຖ້າອັນນີ້ ໄມ້ບໍ່ມີນະອ້າຍ ໄມ້ນະ ເຂົາເອົານັ້ນຖ້ວມອັນນັ້ນຢູ່ໃນທົ່ງນາແລ້ວ ບໍ່ມີບ່ອນຕັດແລ້ວ. ວ່າໃດ? ໄມ້ນ້ອງສາຍນະ. ຄືວ່າ ໂອ້ ໄມ້ອັນວ່າຊິເຮັດເຮືອນລົດໄຖຫາ ອັນນ່າ ແລ້ວເນາະ. ໂດຍ. ດຳນາ ດຳນາລັດແລ້ວ. ໂດຍ. ໂອ້ ຕັດບໍ່ໄດ້ເນາະ. ຕັດບໍ່ໄດ້. ໂອ້ ຢູ່ໃນທົ່ງນາ ຢູ່ໃນທົ່ງນາເນາະ. ໂດຍ. ເນາະ ແລ້ວບັດນີ້ຊິວາງແຜນກັນໄປເອົາຢູ່ໃສບັດນີ້? ຈະວາງແຜນວ່າຊິໄປເອົາຢູ່ໃນໂຄກ ແລ້ວກໍໃຫ້ຄັນນ້ອງໄປວາງ. ໃຫ້ນ້ອງຊາຍ ສອງສາມມື້ນີ້ລະ. ໂອ້ ສອງສາມມື້ເນາະ. ໂດຍ. ນ້ອງຊາຍເພິ່ນ ອັນນ່າ ດຳນາບໍ່ ຫຼືວ່າ? ເພິ່ນກໍແລ້ວແລ້ວດຳນາ ແລ້ວເພິ່ນແບບບໍ່ມີຄົນມາປ່ຽນອັນນີ້ ແປກິນເຂົ້າ ບໍ່ມີຄົນເຝົ້າເຂົ້າເນາະ. ໂດຍ. ໂອ້ ໃຫ້ ວ່າເມຍເພິ່ນກໍໄປດຳຊ່ວຍຂ້ອຍ. ໂອ້ ນີ້ເນາະເມຍເພິ່ນເນາະ. ໂດຍ. ໂອ້ ຂ້າງນາຂ້າງໆນີ້ກໍອັນນັ້ນຄືກັນເນາະ. ໂດຍ. ສັກດຸງເນາະ. ສັກດຸງໝົດ. ນາຖຽງນັ້ນເນາະ. ໂດຍ. ສັກດຸງຄືກັນເນາະ. ໂດຍ. ມີແຕ່ສັກດຸງແຫຼະ ເນາະ. ນ້ອງຊາຍເຂົາໄປສັກ. ພຸ້ນ ໃຜອັນນ່າ ນ້ອງມືດບໍ່ ໄປດຶງກາດໃສ່ເຂົາຫັ້ນ. ແມ່ນ. ພຸ້ນ ໄປຫຍອກ ໄປຫຍອກເຂົາແຫຼະເນາະ. ນີ້ພີ່ນ້ອງເອີຍ ເອົາ ສູ້ໆໄປເນາະ. ໂດຍ. ມັນເພື່ອຊິແລ້ວ ຖ້າສັກດຸງນີ້ບໍ່ທຳມະດາເນາະ. ໂດຍ. ດິນກໍແຫ້ງເອິງເຕິງຢູ່ເນາະ. ໂດຍ. ຕ້ອງສັກດຸງເອົາວ່າຊີ້. ຫາກນານີ້ພັດຫວ່ານ ອັນນ່າ ຢອດເອົາ ກະຊິງາມຢູ່ບໍ່ເຈົ້າວ່າ? ຄືຊິບໍ່ງາມ ດິນຊາຍເນາະ. ບໍ່ງາມ ບໍ່ເຄີຍຢອດເລີຍ. ຢອດຫຼືວ່າຫວ່ານເອົາຊີ້ເນາະ. ໂດຍ. ຄືຊິບໍ່ງາມດອກພີ່ນ້ອງເອີຍ ເບິ່ງຊົງ ມີແຕ່ດຳເນາະ. ໂດຍ. ນີ້ພີ່ນ້ອງເອີຍ ກໍໄວຢູ່ເນາະ ຖ້າເກີດວ່າມັນເປັນຮູແຫຼະເນາະ. ໂດຍ. ນີ້ພີ່ນ້ອງເອີຍ ອັນນັ້ນກໍສັກດຸງບໍ່ ທາງນ້ອງສຸຍ ພູດຸງບໍ່ນະ? ສັກ. ສັກສອງຄົນ ດຳສອງ ດຳສາມ. ໂດຍ. ກໍໄວຢູ່ເນາະ ພຸ້ນ ນ້ອງ ອັນນັ້ນກໍລຳລຽງກ້າຢູ່ພີ່ນ້ອງເອີຍ ນ້ອງຊາຍສະໝອນບໍ? ໂດຍ. ກ້າພໍຢູ່ບໍ່? ພໍຢູ່ດອກເນາະ. ໜ້າຈະພໍ ຄັນບໍ່ພໍກໍປະມານສອງໄຮ່ສາມໄຮ່ນະ ກໍຊິພໍອີກ. ນ້ອງຊາຍຂ້ອຍກໍໄຮ່ລະບໍ່ໄດ້ຫຼາຍ. ຫາກເຮົາເຮັດແບບຊີ້ກໍແລ້ວເອົາເອງເນາະ. ໂດຍ. ສັກດຸງໄປເລື້ອຍໆ ກະວ່າສອງສາມມື້ແລ້ວບໍ່ນີ້? ໜ້າຈະ ຄັນມີກ້າກໍໜ້າຈະປະມານມື້ອື່ນລະມື້ຮືນະ ກໍຊິແລ້ວ. ມັນຍາກຕ້ອງກ້າເນາະ ລະມີແຕ່ກ້າຍັງຫຼາຍຢູ່ ມື້ອື່ນກໍຊິດຳ ດຳໃຫ້ໝົດໆກ້າກ່ອນ. ດຳໃຫ້ເບິດກ້າກ່ອນເນາະ. ໂດຍ. ຝົນບໍ່ຕົກນີ້ຊິເຂົ້າຫ້າມື້ແລ້ວເນາະ ຫ້າມື້ແລ້ວ. ໂດຍ ອ້າຍ ໂດຍ. ກໍພໍດີແຫ້ງແລ້ວບັດນີ້ພີ່ນ້ອງເອີຍ ອາກາດກໍເລີ່ມຮ້ອນເອົ້າມາຄືເກົ່າແລ້ວ. ໂດຍ ອ້າຍ. ວ່າຫັ້ນພາຍຸເຂົ້າເນາະ ຈັ່ງວ່າໄດ້ນ້ຳເນາະ. ໂດຍ. ພໍດີທິດປາຍເນາະ ສອງທິດເນາະ. ໂດຍ. ພໍດີພາກັນດຳນາເກືອບແລ້ວພໍດີເລີຍພີ່ນ້ອງເອີຍ. ແຕ່ລະຄົນກໍບາງຄົນກໍແລ້ວແຫຼະເນາະ. ໂດຍ. ສະບາຍແລ້ວ ແລ້ວນາ. ສະບາຍ. ຖ້ານາບໍ່ທັນແລ້ວນີ້ ນ້ຳກະລຳບາກພີ່ນ້ອງເອີຍ. ໄວ ເພາະບໍ່ຄ່ອຍນະ ບໍ່ມີນ້ຳນີ້ມັນຈະຊ້ານະ. ຊ້າແລ້ວ ມັນລຳບາກນະ ບໍ່ມີນ້ຳມາຊີ້ນະ. ແບບນີ້ແຫຼະ. ຕາມຫຼັກແລ້ວເຮົາຕ້ອງດຳແຕ່ພີ້ໃດລົງໄປ. ຊຸມເຈົ້າຕ້ອງວາງແຜນໃໝ່ປີໜ້າ ຖ້າຝົນຕົກແລ້ວດຳແຕ່ພີ້ລົງໄປໂລດ. ເຮົາໄລ່ຕາມນ້ຳເດ້. ແມ່ນບໍ່ແລະ? ແມ່ນນະ. ປີໜ້າແຫຼະເຮັດແບບຊັ້ນບາດນີ້ ໄຖໄວ້ເບິດແລ້ວກໍດຳແຕ່ເທິງ ແມ່ນ ໄລ່ລົງໄປພຸ້ນ. ແມ່ນ. ມັນກໍຊິແລ້ວໄວອີກ ຕ້ອງວາງແຜນ. ແລ້ວກໍອີກຢ່າງ ແລ້ວກໍໃຫ້ປ້ານຄັນນາໄວ້ ແຕ່ໃຫ້ນ້ຳມັນຂັງ. ແມ່ນ. ແມ່ນບໍ່ແລະ? ແມ່ນນະ. ປ້ານຄັນນາໄວ້ເບິດທຸກໄຮ່ທຸກໄຮ່ ແລ້ວນ້ຳຂັງໄວ້ ແລ້ວກໍກ້າເຮົາຍາວແລ້ວເນາະ ເຮົາກໍໄລ່ແຕ່ເທິງພຸ້ນລົງມາ. ແມ່ນ. ຖືວ່າມັນຊິແລ້ວໄວແບບຊັ້ນເນາະ. ຖ້າບໍ່ມີນ້ຳກໍສັກດຸງກໍຊິແລລຳບາກແດ່ເນາະ. ໂດຍ. ນີ້ພີ່ນ້ອງເອີຍ ເມື່ອຍບໍ່ລຸ້ຍ? ຮະ ເມື່ອຍກໍອົດເອົາ ມັນຕ້ອງສູ້ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຮູດຸງກໍແລ້ວແຫຼະບາດນີ້ ທາງນ້ອງສີພະຈັນ ຄາດໄວ້ແຕ່ເຊົ້າພຸ້ນເນາະ. ໂດຍ. ມາເບິ່ງ ນີ້ພີ່ນ້ອງເອີຍ ຫາກໍໄດ້ສີ່ໄຮ່ນ້ອຍ. ໂດຍ. ໄຮ່ ໄຮ່ທີຫ້າເນາະ. ໂດຍ. ຫົກອີກ ນີ້ພີ່ນ້ອງເອີຍ. ນັ່ງເຮະ ຫຼິ້ນກັນ ຫຼິ້ນໄມ້ພີ່ນ້ອງເອີຍ. ເອົາ ສັກກ່ອນນີ້. ນີ້ກໍເປັນບັນຍາກາດຍາມຄ່ຳໆ ພີ່ນ້ອງເອີຍ. ນີ້ ນ້ອງຊຸຍ ພີ່ນ້ອງເອີຍ ດຳນາເກັ່ງແຕ່ນ້ອຍເນາະ. ໂດຍ. ນີ້ພີ່ນ້ອງເອີຍ ມັນຫ່ຽວເນາະ. ໂດຍ. ຫາກ ອັນນີ້ມັນຍັງ ເວລາຝັງລົງດິນມັນກໍຊຸ່ມຢູ່ພີ່ນ້ອງເອີຍ ມັນກໍທາວຫານ້ຳຢູ່ພີ່ນ້ອງເອີຍ ເຂົ້ານີ້. ເກັ່ງຂະໜາດພຸ້ນ. ອໍ ນ້ອຍໆ ນະກໍດຳເປັນອີກ. ພຸ້ນ ເພິ່ນຮ້ອງແມ່ເພິ່ນວ່າ ພຸ້ນ ເພິ່ນດຳພີ່ນ້ອງເອີຍ ເພິ່ນຮ້ອງແມ່ເພິ່ນວ່າ ເພິ່ນດຳເປັນເພິ່ນວ່າ. ນ້ອງມືດ ເກັ່ງໆໆໆ ດຳເປັນນີ້ເນາະ ນ້ອຍໆ ນະ. ພຸ້ນພີ່ນ້ອງເອີຍ ເກັ່ງທຸກຄົນເລີຍ. ປັກໃສ່ຫູເນາະ. ເກັ່ງທຸກຄົນເລີຍ. ຄັກໆໆໆ ພີ່ນ້ອງເອີຍ ນາຕິດກັນ ເພິ່ນກໍດຳແຫ້ງຄືກັນເນາະ ສັກດຸງຄືກັນເນາະນີ້ກະ. ຝົນບໍ່ຕົກເນາະ ບາງຫັ້ນກໍມີນ້ຳຢູ່ ຫາກເຮັດບໍ່ທັນເນາະ. ໂອ້ ນາຊຸມເຈົ້າເບິດບໍ່ຕອນນີ້? ນີ້ພີ່ນ້ອງ ຫົວໜ້າ ອັນພໍ່ນ້ອງສີພະຈັນກໍເຂດນັ້ນເນາະພີ່ນ້ອງ. ອັນນີ້ກໍນາອີກເຈົ້າໜຶ່ງ ສັກເອົາເນາະ ດິນຊາຍ. ມັນບໍ່ມີນ້ຳເນາະ ເພື່ອເຮົາແລ້ວກໍພໍດີຝົນຕົກມາໃສ່ ມັນເປັນເລີຍ ເປັນໜ້າດິນຊາຍເນາະ. ພີ່ນ້ອງເອີຍ ຈຸ່ມອັນນັ້ນບໍ່? ຈຸ່ມນ້ຳນຳຕົວນັ້ນເນາະ. ຈຸ່ມນ້ຳໃຫ້ມັນເຢັນ. ຊຸມເພິ່ນວ່າບໍ່ໄດ້ຈຸ່ມເນາະ ເຈົ້ານະ ຈຸ່ມນ້ຳໃຫ້ເຢັນນີ້ພີ່ນ້ອງເອີຍ. ກະຊິປະມານນີ້ແຫຼະພີ່ນ້ອງເອີຍ ຍາມນີ້ ຝົນຖິ້ງຊ່ວງ. ແຕ່ທີ່ຈິງອັນນ່າ ແຕ່ລະປີພີ່ນ້ອງເອີຍ ອັນນ່າ ຍາມນີ້ກະເຂົ້ານີ້ກະເລີ່ມເປັນບ່າວເປັນສາວໄປແລ້ວເນາະ. ປີນີ້ມັນເປັນປີທີແປດສອງຫົນພີ່ນ້ອງເອີຍ ມັນເຮັດໃຫ້ຝົນມັນແລ້ງແຕ່ຫົວປີ ແລ້ວກະມາໃນຊ່ວງໜຶ່ງກະຕົກຄືຊີ້ແຫຼະພີ່ນ້ອງ ເຮັດໃຫ້ຊາວບ້ານດຳບໍ່ທັນເນາະ. ແລ້ວກະຫຼາຍໆຄົນກະບໍ່ທັນແລ້ວ ຫຼາຍໆຄົນກະແລ້ວແຫຼະພີ່ນ້ອງ. ພຸ້ນ ເພິ່ນແກ່ກ້າພີ່ນ້ອງເອີຍ ເຕັມລົດໄຖ. ອັນນັ້ນກະສົງໄສຊິໄປສັກດຸງເອົາອີກນະ. ສັກດຸງ ນີ້ ອັນນີ້ໄຖດຳນຳ ນີ້ກະສັກດຸງເອົາ ລົດໄຖແກ່ກ້າ. ເພິ່ນເຕັມລົດເລີຍ. ນີ້ ນ້ອຍໆ ນີ້ກະ ພຸ້ນ ປັກລົງພີ່ນ້ອງເອີຍ. ນ້ອງມືດເກັ່ງວ່ະ. ຫ້ວຍ ຄືຊິຂ້າມອັນນ່າ ຂ້າມຮູໄປໄກແທ້ນີ້. ໂອ້ ກ້າເບິດ ໄປເອົາກ້າ. ສອນກັນແຕ່ນ້ອຍເນາະ. ຕ້ອງສອນເພິ່ນແຕ່ຍັງນ້ອຍຊິ ເພິ່ນຈະຮູ້ຄວາມ. ບໍ່ໄດ້ຂີ້ຄ້ານໃດ໋ພີ່ນ້ອງເອີຍ ແຕ່ເກົ່າຂີ້ຄໍເນາະ. ໂດຍ. ຕອນນີ້ຫາດຸບັດນີ້ພີ່ນ້ອງ. ພຸ້ນ ໂອ້ ເພິ່ນຊິອັນນັ້ນລະພີ່ນ້ອງເອີຍ ແລ້ວກໍດຶງໃບມັນອອກອີກເນາະ ເດັດໃບອີກ ຄັກໆໆ. ນີ້ພີ່ນ້ອງເອີຍ ໃກ້ຊິແລ້ວລະນີ້. ຄົນເຕັມລົດໄຖເລີຍພີ່ນ້ອງເອີຍ. ກ້າເພິ່ນຍາວເນາະນະເນາະ. ຍາວ. ໃຄແນ່ແຕ່ມັນເປັນດິນຊາຍເນາະ. ຖ້າດິນຕົມມັນແຫ້ງມັນຕາຍເດ້ເນາະ. ແມ່ນ. ດິນຊາຍມັນຊຸ່ມນ້ຳຢູ່ພີ່ນ້ອງເອີຍ ມັນອຸ້ມນະ ນາເພິ່ນນີ້. ຊ່ອຍກັນດີຂະໜາດ ເຮົາລຸມ ພຸ້ນ ເຫັນນ້ອງມືດ ເກັ່ງ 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 ຈັ່ງຊີ້ເລີຍ. ມືດດຳເປັນພຸ້ນນະ ພຸ້ນ ພີ່ນ້ອງເອີຍ. ແລ້ວກໍປ້ອນລົງກໍເອົາດິນຖົມເດ້ຫະ. ເປັນ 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 ຄັກແລ້ວພຸ້ນ ໃຫ້ພີ່ນ້ອງເບິ່ງ ນ້ອຍໆ ນີ້ກະ ຮູ້ຈັກຄວາມ ພີ່ນ້ອງເອີຍ. ພຸ້ນ ບິອີກໄດ໋ ອັນນີ້ ທຸກໃສ່ ເປັນຢຽບຄູດຸງແລ້ວບັດນີ້ພຸ້ນ. ພີ່ນ້ອງເອີຍ ຄັກ ຄັກ ຄັກ. ໃສ່ກັນເອື້ອຍໄປລູກໄປ. ນ້ອງເພັດສະໝອນ ເພິ່ນເອົາກ້າອີກແລ້ວພີ່ນ້ອງ. ເອົາກ້າມາແກ້ນີ້ນີ້. ໃຄແຕ່ກ້າແກ່ເນາະ ກ້າເປັນກີບແລ້ວພີ່ນ້ອງເອີຍ. ໄວເຕີບແລ້ວພີ່ນ້ອງເອີຍ ຊິແລ້ວແລ້ວບັດນີ້. ຮູ້ວຽກເນາະແຕ່ລະຄົນ. ຊິແລ້ວແລ້ວໄດ໋ບາດນີ້ເນາະ. ປົກກະຕິດຳແຂ່ງຝົນເນາະ. ໂດຍ. ມື້ນີ້ດຳແຂ່ງແດດມື້ນີ້. ໂດຍ. ມ່ວນບໍ່ ດຳແຂ່ງຝົນນີ້ກັບແຂ່ງແດດ ເອົາຕົວໃດນ້ອງ? ແດດ. ແດດນະ. ໂດຍ. ແຂ່ງຝົນມັນໜາວບໍ່? ໂດຍ. ບໍ່ໜາວດອກ ຊື້ເສື້ອກັນໜາວຫັ້ນແຫຼະ ກັນຝົນຫັ້ນແຫຼະ. ໂດຍ. ພີ່ນ້ອງເອີຍ ໂອ້ ເດ້ນີ້ ຮູນີ້ເດ້ຊັ້ນນີ້ ນີ້ ຮູນີ້ ພຸ້ນ ນ້ອຍໆນະກໍໄດ້ ເກັ່ງໆ ພຸ້ນ ຍິ້ມເປີ້ຍເລີຍພີ່ນ້ອງເອີຍ ເວົ້າຖືກຂໍ້ໄດ້ມື້ນີ້ ຍ້ອງໄດ້ຈັ່ງເຮັດໄດ້ນະພີ່ນ້ອງເອີຍ. ພຸ້ນ ນ້ອງມືດ ຢ່າຢຽບຮູເດີ. ນ້ອງມືດດຳນາເກັ່ງນະ ຢ່າຢຽບຮູມັນເດີ. ປາດ ພີ່ນ້ອງເອີຍ ຄັກໆໆໆ ບໍ່ໄດ້ເປັນແຕ່ກິນເຂົ້າເນາະ ດຳນາກໍເປັນບາດນີ້ເນາະ. ໂດຍ. ມັນຕ້ອງວ່າຊັ້ນຢູ່ແລ້ວເນາະ. ນີ້ພີ່ນ້ອງເອີຍ ຄັກແລ້ວ ຄັກແລ້ວບາດນີ້. ພຸ້ນ ບ່າວພອນກັບພໍ່ລູກຫ້າ ພີ່ນ້ອງເອີຍ ມາແລ້ວ. ບາດນີ້ເນາະ ເວລາກະຊິໃຫ້ເພິ່ນດຳໄຮ່ດຳນາໄປເນາະ ບໍ່ລົບກວນລະບາດນີ້ພີ່ນ້ອງເອີຍ ຊິໄດ້ກັບກ່ອນພີ່ນ້ອງເອີຍ ມາອັບເດດເບິ່ງເນາະ. ແຕ່ວ່າເພິ່ນຍັງບໍ່ທັນແລ້ວວຽກເນາະ ແຕ່ວ່າອີກຈັກສອງສາມມື້ເພິ່ນແລ້ວແລ້ວ ເພິ່ນກະຊິໄປຕັດອັນໄມ້ມາເຮັດອັນເຮືອນລົດໄຖເນາະ. ຕອນນີ້ພໍ່ລຸງຫ້າເພິ່ນກະມຸງຫຼັງຄາຢູ່ເນາະ ເຮັດກະຕ໊ອບຢູ່ພີ່ນ້ອງເອີຍ. ລູກໆເພິ່ນກະພາກັນມາເໝົາດຳນາມື້ນີ້ໃຫ້ມັນແລ້ວເພິ່ນວ່າ. ນີ້ພີ່ນ້ອງເອີຍ ນີ້ພີ່ນ້ອງເອີຍ.